ຢຸດ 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 ຢ່າຟ້າວເລື່ອນຜ່ານເນາະ. ຂ້າພະເຈົ້າມີສາລະດີໆຈະມານຳສະເໜີ. ຖືວ່າຢາກໃຫ້ປະຊາຊົນລາວເນາະ ຫຼືວ່າປະຊາຊົນປະເທດໃດກໍແລ້ວແຕ່ ຖ້າຟັງພາສາລາວອອກເນາະ. ດຽວນີ້ແກ້ງຄໍເຊັນເຕີມັນມາແຮງຢູ່ໃນສັງຄົມລາວ ຫຼືວ່າສັງຄົມເພື່ອນບ້ານເນາະ. ມັນເກີດໃໝ່ໆ ຢູ່ໃນຊ່ວງເດືອນນີ້ແຫຼະ ໃນ 2-3 ວັນຜ່ານມາ ໂດຍສະເພາະຢູ່ເມືອງໂພນທອງ ແຂວງຈຳປາສັກຂອງເຮົາ. ຢາກໃຫ້ທຸກຄົນມີສະຕິນຳກັນກ່ຽວກັບແກ້ງນີ້ ເພາະວ່າມັນຈະມາຫຼອກຫຼໍ່ເອົາ ເວົ້າງ່າຍໆແມ່ນແຮັກເຟສ ແລ້ວກໍຂໍເງິນເນາະ. ໂດຍສະເພາະແມ່ນບຸກຄົນທີ່ວ່າມັນຮູ້ເນາະ ຮູ້ວ່າພໍ່ແມ່ເອົາ ອ້າຍເອື້ອຍນ້ອງ ພໍ່ແມ່ ລຸງປ້ານ້າອາວເຮັດວຽກຢູ່ຕ່າງປະເທດວ່າຊັ້ນເນາະ ມັນຈະຫວັງ ມັນຈະແຊກຊ້ອນເຂົ້າໄປ ເພາະມັນຈະເອົາເງິນງ່າຍໂຕນີ້ເນາະ. ມັນເກີດແລ້ວ ຖ້າວ່າປະຊາຊົນລາວ ຫຼືວ່າບຸກຄົນໃດທີ່ວ່າເຫັນຄລິບນີ້ ຖ້າຈະໂອນເງິນໃຫ້ຄົນທີ່ຮັກເນາະ ຫຼືວ່າໂອນໃຫ້ລູກໃຫ້ຫຼານ ໃຫ້ພໍ່ໃຫ້ແມ່ ຢາກໃຫ້ຟັງສຽງເນາະ ຟັງສຽງຂອງຜູ້ທີ່ເຮົາຈະໂອນເງິນໃຫ້ກ່ອນ ໂທລົມກັນບໍ່ ຫຼືແນວໃດ ຈັ່ງໂອນໃຫ້. ບໍ່ຢາກໃຫ້ວ່າພິມຂໍ້ຄວາມໄປ ຂໍເງິນແດ່ ເທົ່ານັ້ນເທົ່ານີ້ ໂອນມາເນາະ ມັນງ່າຍໂພດ. ໃຫ້ຟັງສຽງເອົາເນາະ ກະເທົ່ານີ້ເນາະ. ຊ່ວຍກົດໄລກົດແຊເນາະ ໃຫ້ບຸກຄົນອື່ນໄດ້ຮັບຮູ້ນຳກັນ. ຖ້າບຸກຄົນອື່ນຮັບຮູ້ແລ້ວກະເລື່ອນຜ່ານກະໄດ້ເນາະ.